ຊຸມເຈົ້າເອີຍ, ຂ້ອຍເຂົ້າໄປອ່ານປະຫວັດຕິສາດລະຫວ່າງກຳປູເຈຍກັບໄທ ຜ່ານ ChatGPT ເພາະວ່າຫົວໜ້າການນຳຄົນໄທຫັ້ນນະ ຄິດຕົວະເນາະ, ຄິດຕົວະປະຊາຊົນຕົວເອງວ່າອັງກໍວັດເປັນຂອງໄທ, ດັ່ງນັ້ນຕ້ອງເຮັດທຸກສິ່ງທຸກຢ່າງເພື່ອໄດ້ອັງກໍວັດຄືນ ວ່າຊັ້ນ. ໂອ້ຍ ຄວາມຈິງໄດ້ດິນເຂົາເຈົ້າກໍວ່າຢາກໄດ້ດິນເຂົາເຈົ້າແດ່, ບໍ່ຕ້ອງເອົາອັງກໍວັດມາອ້າງ. ເພາະວ່າຫຍັງ? ChatGPT ບອກວ່າກຳປູເຈຍກຳເນີດກ່ອນໄທ 800 ຫາ 900 ປີ, ດັ່ງນັ້ນອັງກໍວັດບໍ່ສາມາດເປັນຂອງໄທໄດ້ຈ້າ, ເກີດຕາມຫຼັງເຂົາຈ້າ. ໂອ້ຍ ຄິດດູອີກປະເທດນີ້. ຄັນຮອບນີ້ໄທມັນຕີເອົາແຜ່ນດິນເຂດຊາຍແດນກຳປູເຈຍບໍ່ໄດ້, ອະນາຄົດໄປ ລາວລະວັງໂຕເດີ, ອາດເປັນລາຍຕໍ່ໄປ. ຈັກໜ່ອຍມັນຊິໄປຫາເລື່ອງຫາລາວ ແລ້ວກໍໄປຕີເອົາດິນລາວ ຖ້າເບິ່ງເດີ. ເພາະວ່າ